ບາຍດີທຸກຄົນ ເຈີກັນອີກເຊັ່ນເຄີຍເນາະ ກະຫ່າງຫາຍໄປຫຼາຍມື້ເນາະ ກວ່າຈະໄດ້ມາເຮັດກັບເຂົ້າໃຫ້ໄດ້ເບິ່ງໄດ້ຊົມນຳກັນອີກເນາະ. ເຊິ່ງວ່າມື້ນີ້ຫັ້ນ ຕຸກກະຈະພາມາເຮັດເມນູງ່າຍໆທຸກຄົນ ເປັນແກງໄກ່ໃສ່ໃບມະຂາມ ຫຼືວ່າຕົ້ມສົ້ມໄກ່ຫັ້ນແຫຼະເນາະ. ເຊິ່ງເປັນອາຫານແບບບ້ານໆ ເມນູງ່າຍໆ ບ້ານເຮົາ ຫຼາຍໆຄົນກໍອາດຈະເຄີຍກິນ ແລ້ວກໍຈະເຮັດເປັນແລ້ວເນາະ. ແຕ່ວ່າຖ້າຜູ້ໃດທີ່ຍັງບໍ່ເຄີຍເຮັດ ຫຼືວ່າຢາກລອງເຮັດເອງຫັ້ນນະທຸກຄົນ ກໍລອງເຂົ້າມາເບິ່ງຄລິບວິດີໂອນີ້ ຮັບຮອງວ່າຈະເຮັດໄດ້ ແລ້ວກໍເຮັດເປັນແນ່ນອນເນາະ. ເຊິ່ງວ່າກ່ອນຈະເຂົ້າໄປເບິ່ງວ່າເຮົາຈະມີວິທີການເຮັດແນວໃດຫັ້ນ ກໍຄືເຂົ້າມາແລ້ວຢ່າລືມເນາະທຸກຄົນເນາະ ກົດໄລ ກົດຄອມເມັນ ກົດຖືກໃຈ ຫຼືວ່າກົດຕິດຕາມ ກົດກະດິ່ງ ເພື່ອວ່າເປັນກຳລັງໃຈໃຫ້ກັບເຈົ້າຂອງຊ່ອງແດ່ເນາະທຸກຄົນເນາະ ເພື່ອວ່າຈະໄດ້ມີກຳລັງໃຈໃນການເຮັດຄລິບ ຫຼືວ່າຜະລິດຜົນງານດີໆອອກມາໃຫ້ໄດ້ເບິ່ງໄດ້ຊົມນຳກັນເນາະທຸກຄົນເນາະ. ເຊິ່ງວ່າທີ່ເຫັນຢູ່ນີ້ ອັນນີ້ກໍຄືຈະເປັນໃນສ່ວນປະກອບຂອງທັງໝົດທີ່ວ່າເຮົາຈະມາເຮັດແກງໄກ່ໃສ່ຕົ້ມສົ້ມໄກ່ໃນມື້ນີ້ເນາະທຸກຄົນເນາະ. ເຊິ່ງອັນດັບແລກກໍຄືເຮົາຈະມາຕົ້ມ ມາຄ້າງນ້ຳຮ້ອນເນາະ ເອົານ້ຳສະອາດນີ້ແຫຼະທຸກຄົນ ມາຕັ້ງໄຟ ໃສ່ເກືອໄປກໍປະມານບ່ວງໜຶ່ງ ຕຸກໃສ່ໄປເນາະ. ເຊິ່ງຈະເປັນຫົວສີໄຄ ຫຼືວ່າຕະໄຄຫັ້ນແຫຼະເນາະ ຫຼືວ່າກະຫົວຂ່າທີ່ວ່າເຮົາຊອຍເຮົາຕັດໄວ້ແລ້ວ ຊິກະໃສ່ລົງໄປໃນຂັ້ນຕອນນີ້ເລີຍເດີທຸກຄົນເດີ. ເຊິ່ງຈະຕົ້ມໃຫ້ນ້ຳຮ້ອນນ້ຳເດືອດໜ້ອຍໜຶ່ງກ່ອນເນາະ ກ່ອນທີ່ວ່າເຮົາຈະເອົາໃນສ່ວນຂອງໄກ່ລົງໄປຕົ້ມ. ເຊິ່ງໄກ່ຕຸກກະຈະເລືອກເປັນປີກໄກ່ ປີກກົກ ແລ້ວກະປີກກາງແບບນີ້ມາຕົ້ມເນາະທຸກຄົນເນາະ. ເຊິ່ງວ່າຜູ້ໃດທີ່ຢ່າງບ້ານເຮົານະ ຖ້າວ່າມີເປັນໄກ່ລາດ ຫຼືວ່າໄກ່ບ້ານຫັ້ນນະ ຕົ້ມເປັນໂຕທັງໂຕເລີຍ ຫຍັງເບິດໂຕເລີຍກໍໄດ້ເດ້ທຸກຄົນ ໃສ່ທຸກສ່ວນຂອງໄກ່ຫັ້ນແຫຼະເນາະ. ແຕ່ວ່າບາງທີເຮົາຢູ່ຕ່າງປະເທດມັນກໍຫາກິນໄດ້ຍາກຫັ້ນນະທຸກຄົນ ເຮົາກໍປັບໃຊ້ ຫຼືວ່າອາແດັບໃຊ້ເອົາວັດຖຸດິບທີ່ວ່າເຮົາຫາໄດ້ເນາະ. ນີ້ກໍຈະເປັນປີກໄກ່ແບບນີ້ທີ່ວ່າຕຸກຈະເອົາມາຕົ້ມເນາະ. ນີ້ກໍເວລາທີ່ວ່າເຮົາຕົ້ມໄປນະທຸກຄົນ ຈະເຫັນເລີຍວ່າມັນຈະມີຟອດ ຫຼືວ່າຈະມີຟອງຂາວໆແບບນີ້ນະທຸກຄົນ ກໍຄືໃຫ້ຕັກອອກເນາະ. ອັນນີ້ແນ່ນອນ ເວລາທີ່ວ່າເຮົາຕົ້ມ ບໍ່ວ່າຈະເປັນເນື້ອ ເປັນເປັດ ເປັນໄກ່ ທຸກຢ່າງມັນເປັນຊີ້ນສົດເນາະ. ເວລາທີ່ວ່າເຮົາເອົາລົງໄປຕົ້ມນ້ຳຮ້ອນ ເວລານ້ຳເດືອດແບບນີ້ນະ ມັນກໍຈະມີຟອດ ມີຟອງແບບນີ້ ກໍໃຫ້ຕັກໃຫ້ຊ້ອນອອກເດີທຸກຄົນເດີ. ອັນນີ້ຕຸກກໍຈະຄ່ອຍຕັກຊ້ອນອອກໃຫ້ໝົດແຫຼະເນາະທຸກຄົນເນາະ. ອາດບາງທີຕົ້ມໄປມັນມີອີກ ເປັນຟອດເປັນຟອງຂຶ້ນມາອີກ ນີ້ເຮົາກໍສາມາດຕັກອອກໄດ້ເດີທຸກຄົນເນາະ. ນີ້ໄກ່ກໍຈະປະມານນີ້ເນາະ. ເຊິ່ງວ່າການຕົ້ມຫັ້ນນະ ກໍຈະບໍ່ໄດ້ດົນດອກທຸກຄົນ ເພາະວ່າມັນເປັນໄກ່ສາຍພັນເນາະ ມັນບໍ່ແມ່ນໄກ່ຫຍາບ ຫຼືວ່າໄກ່ບ້ານທົ່ວໄປ. ຖ້າເປັນໄກ່ແບບນັ້ນ ເຮົາກໍອາດຈະໄດ້ຕົ້ມດົນໆແດ່. ນີ້ເຮົາກໍກະເບິ່ງວ່າປະມານວ່າໃຫ້ເນື້ອໄກ່ເຮົາສຸກເຮົາຫຍັງເນາະ. ນີ້ຕຸກກໍຈະຄ່ອຍໆຕົ້ມໄປ ກະຈົນວ່າເນື້ອໄກ່ເຮົາສຸກດີແລ້ວ ຊິເຮົາເຖິງຈະມາໃສ່ໃນສ່ວນປະກອບອັນອື່ນ ຢ່າງເຊັ່ນ ຕຸກໃສ່ມື້ນີ້ກໍຈະມີໃນສ່ວນຂອງເຫັດເນາະທຸກຄົນເນາະ. ນີ້ເຫັດກໍແລ້ວແຕ່ວ່າເຫັດເຮົາຫາໄດ້ເດີທຸກຄົນ ເປັນເຫັດເຟືອງ ເຫັດຟາງ ເຫັດອີ່ຫຍັງແບບຕາມບ້ານເຮົາຫັ້ນນະ ໃສ່ໄດ້ເນາະທຸກຄົນເນາະ. ອັນນີ້ຕຸກກໍຈະໃສ່ເປັນເຫັດແບບນີ້ລົງໄປ ນີ້ກໍຈະຄ່ອຍຕົ້ມໄປເນາະ. ຈາກນັ້ນແລ້ວກໍຈະຕາມດ້ວຍໝາກເລັ່ນເດີທຸກຄົນເດີ. ໝາກເລັ່ນກໍເປັນໝາກເລັ່ນນ້ອຍເນາະ ເຊິ່ງວ່າມັນກໍຈະເພີ່ມລົດສົ້ມໃຫ້ກັບນ້ຳແກງໄດ້ເປັນຢ່າງດີເລີຍເດ້ທຸກຄົນ. ນີ້ກໍຈະຕົ້ມລົງໄປໃນຂັ້ນຕອນນີ້ເນາະ. ແລ້ວກໍຢ່າງສ່ວນຂອງໝາກເຜັດດິບ ຫຼືວ່າເຜັດສົດ ອັນນີ້ກໍແລ້ວແຕ່ຄວາມມັກເດີທຸກຄົນເດີ ຈະໃສ່ໜ້ອຍໃສ່ຫຼາຍນີ້ແລ້ວແຕ່ຄວາມເຮົາມັກ ເຮົາໃສ່ລົງໄປໄດ້ເນາະ. ອັນນີ້ເວລາຕົ້ມກໍຈະເຫັນເລີຍເນາະວ່ານີ້ ໝາກເລັ່ນ ຫຼືອີ່ຫຍັງເຮົາ ເວລາເລີ່ມສຸກຫັ້ນນະທຸກຄົນ ໝາກເລັ່ນກໍຈະຟູຂຶ້ນມາແບບນີ້ໄດ໋ເນາະ. ແລ້ວກໍຈາກນັ້ນກໍຄືຈະປຸງລົດດ້ວຍຜົງນົວເນາະທຸກຄົນເນາະ. ອັນນີ້ກໍຄືມັກນົວໜ້ອຍນົວຫຼາຍ ສາມາດແບບປຸງເອົາໄດ້ຕາມລົດຊາດທີ່ເຮົາມັກເດີທຸກຄົນເດີ. ຢ່າງສ່ວນຂອງຕຸກກະ ຢ່າງທີ່ເຄີຍບອກໄປຫຼາຍໆຄລິບ ຢ່າງຕຸກເຮັດອາຫານເນາະ ເຮົາມັກກິນນົວ ຕຸກກະໃສ່ຄ່ອນຂ້າງວ່າຫຼາຍຢູ່. ບາງຄົນຫັ້ນຈະມີຄອມເມັນໜຶ່ງທີ່ເພິ່ນກະບອກຢູ່ວ່າ ໂອ້ ຄ່ອນຂ້າງໃສ່ຫຼາຍເນາະ. ກະແມ່ນ ເພາະວ່າມັກກິນນົວທຸກຄົນ. ອັນນີ້ລົດຊາດເຮົາກໍປຸງໄດ້ຕາມທີ່ເຮົາມັກຫັ້ນແຫຼະເນາະ. ນີ້ກະຈະເປັນໃບມະຂາມເນາະທຸກຄົນເນາະ ມະຂາມແກ່ ມະຂາມອ່ອນ ຍອດອ່ອນຫຍັງກະໄດ້ຄືກັນ. ຢ່າງບ້ານເຮົາມັນຫາໄດ້ເນາະ ແຕ່ວ່າເຮົາມາຢູ່ຕ່າງປະເທດຊີ້ກະ ບາງຢ່າງມັນກະຫາບໍ່ໄດ້ເປະໆເໝືອນຄືບ້ານເຮົານະທຸກຄົນ. ແຕ່ວ່າກະຍັງດີທີ່ວ່າມີໃຫ້ເຮົາໄດ້ຊື້ ໃຫ້ເຮົາໄດ້ກິນແບບນີ້ເນາະ. ນີ້ກະໄປໄດ້ມາຈາກຮ້ານເອເຊຍ ຕຸກກະເອົາມາຕົ້ມເຮັດເປັນແກງສົ້ມໄກ່ແບບນີ້ເນາະ. ນີ້ເຮົາກະຕົ້ມມັນບໍ່ດົນເດ້ທຸກຄົນ ຕົ້ມພໍໃຫ້ແບບລົດສົ້ມຂອງໃບມະຂາມອອກນະ ກະຖືວ່າໄດ້ແລ້ວ. ອັນນີ້ຕຸກກະຈະຕົ້ມໄປໜ້ອຍໜຶ່ງເນາະ. ອັນນີ້ຫຼັງຈາກທີ່ວ່າເຮົາຕົ້ມໄປ ກະວ່າຄວາມສົ້ມຂອງໃບມະຂາມຫັ້ນນະອອກມາ ນີ້ກະຖືວ່າໄດ້ເດ້ທຸກຄົນເນາະ. ນີ້ການຊິມລົດຊາດ ຫຼືວ່າປຸງລົດຊາດນະ ເຮົາກະມາຊິມໃນຂັ້ນຕອນນີ້ແຫຼະທຸກຄົນເນາະ ວ່າຈືດວ່າຈາງວ່ານົວ ເຮົາຢາກເພີ່ມອັນໃດເຮົາກະເພີ່ມໄປໄດ້ເນາະ. ຢ່າງຂອງຕຸກກະອ່ອນເຄັມໜ້ອຍໜຶ່ງ ຕຸກກະຈະເພີ່ມໃນສ່ວນຂອງນ້ຳປາລົງໄປໜ້ອຍໜຶ່ງເນາະທຸກຄົນເນາະ ບໍ່ຫຼາຍ. ແລ້ວກະກະວ່າໃຫ້ພໍດີກິນເຮົາຫັ້ນແຫຼະ ລົດຊາດທີ່ເຮົາມັກຫັ້ນແຫຼະທຸກຄົນ. ບາງຄົນກະອາດຈະມັກກິນແບບຈືດໆຈາງໆ ບາງຄົນອາດກິນລົດພໍດີ ບາງຄົນແບບກິນແບບລົດເຂັ້ມ. ອັນນີ້ເຮົາສາມາດປຸງໄດ້ເນາະ ພຽງແຕ່ໃຫ້ຮູ້ວ່າສ່ວນປະກອບ ແລ້ວກະວັດຖຸດິບທັງໝົດທີ່ເຮົາຈະໃຊ້ເຮັດອາຫານໃນມື້ນີ້ຫັ້ນມີປະມານນີ້ເນາະທຸກຄົນເນາະ. ອັນນີ້ກະຖືວ່າລຽບຮ້ອຍເນາະ. ລົດຊາດກໍຊິມໄດ້ໃນຕາມທີ່ເຮົາມັກແລ້ວຊີ້ ຕຸກກໍຈະມາໃສ່ໃນສ່ວນຂອງຜັກຫອມ ກໍຈະມີໃນຫອມເປເນາະ ແລ້ວກໍໃບໂຫລະພາເນາະ. ຜັກຫອມເປບໍ່ແນ່ໃຈວ່າທາງອື່ນເພິ່ນເອີ້ນແນວໃດເນາະ ຫຼືວ່າຜັກຊີຝຣັ່ງ ຫຼືອີ່ຫຍັງ ຕຸກບໍ່ແນ່ໃຈເນາະ. ທາງບ້ານຕຸກເອີ້ນຜັກຫອມເປ ແລ້ວກໍໃບໂຫລະພາເນາະ. ນີ້ເຮົາກໍຈະເພີ່ມກິ່ນຫອມ ກໍໃສ່ໃນຂັ້ນຕອນນີ້ເລີຍ. ໃນສ່ວນຂອງເວລາທີ່ເຮົາໃສ່ຜັກຫອມລົງໄປແບບນີ້ນະ ບໍ່ໄດ້ຕົ້ມດົນເດີທຸກຄົນເດີ ຕົ້ມພໍໃຫ້ແບບໃຫ້ຜັກຫອມທີ່ວ່າເຮົາໃສ່ລົງໄປຫັ້ນນະ ຍຸບຕົວອ່ອນຕົວ ແລ້ວກໍໃຫ້ມີກິ່ນຫອມອອກມາຊີ້ກໍໄດ້ແລ້ວເນາະ. ເພາະວ່າຄັນຖ້າເຮົາຕົ້ມດົນໆ ໃບມັນຈະປ່ຽນສີເປັນສີເຫຼືອງໄປ ມັນຈະເຮັດໃຫ້ອາຫານເຮົາບໍ່ໜ້າແຊບນະທຸກຄົນ. ນີ້ກໍຈະປະມານນີ້ ກໍຖືວ່າຮຽບຮ້ອຍໃຊ້ໄດ້ ຕຸກກໍຈະຍົກອອກຈາກເຕົາເລີຍເນາະ. ນີ້ເຮົາດຽວຍົກມາແລ້ວກໍຈະມາຕັກເສີບເລີຍເນາະທຸກຄົນເນາະ. ອັນນີ້ກໍຢ່າງເຊັ່ນເຄີຍເຊັ່ນເດີມ ກໍຄືຕ້ອງຕັກເສີບໃຫ້ທາງພໍ່ບ້ານເພິ່ນກ່ອນເນາະ. ເພາະວ່າສ່ວນຫຼາຍ ຫຼາຍຄົນກໍອາດຈະມີຄອມເມັນທີ່ເຄີຍຄອມເມັນໃນບ້ານຕຸກກ່ອນໜ້າ ກໍວ່າເຮັດກັບເຂົ້າຄ່ອນຂ້າງຫຼາຍເນາະ ກໍເຮັດຫຼາຍແດ່ ເພາະວ່າກໍດ້ວຍທີ່ວ່າເຮົາກໍມີສະມາຊິກຄອບຄົວແດ່ ແນວນັ້ນນີ້ແດ່ ແລ້ວກໍເພື່ອວ່າໃຫ້ກິນໃນບ້ານແດ່ ໄປການແດ່ຊີ້ ກໍເລີຍຕ້ອງເຮັດຫຼາຍໜ້ອຍໜຶ່ງເນາະທຸກຄົນເນາະ. ນີ້ຢ່າງທີ່ເຫັນນີ້ກໍຄືເຮົາຈະມາປຸງເພີ່ມໃນສ່ວນຂອງນ້ຳໝາກນາວເດີທຸກຄົນເດີ. ຖ້າວ່າໃບມະຂາມທີ່ວ່າເຮົາໃສ່ລົງໄປມັນບໍ່ສົ້ມພໍຫັ້ນນະ ເຮົາກໍມາປຸງເພີ່ມໄດ້ໃນສ່ວນຂອງນ້ຳໝາກນາວນີ້ ຈະເພີ່ມຄວາມສົ້ມໃຫ້ກັບນ້ຳແກງໄກ່ຂອງເຮົາຫັ້ນແຊບນົວຂຶ້ນອີກຫຼາຍເລີຍເດ້ທຸກຄົນ. ນີ້ລອງເບິ່ງເນາະ. ນີ້ປະມານນີ້ກໍຖືວ່າຮຽບຮ້ອຍເນາະທຸກຄົນເນາະ ການເຮັດຕົ້ມໄກ່ໃສ່ໃບມະຂາມ ຫຼືວ່າແກງສົ້ມໄກ່ເນາະ ບ້ານເຮົາເອີ້ນແກງສົ້ມ ຕົ້ມສົ້ມ ອະໄລປະມານນີ້ເນາະທຸກຄົນເນາະ. ຫວັງວ່າຜູ້ໃດຢາກລອງເອົາໄປເຮັດ ແລ້ວກໍຍັງບໍ່ເຄີຍເຮັດ ຢາກລອງເຮັດຫັ້ນ ທຸກຄົນລອງເອົາວິທີນີ້ສູດນີ້ໄປເຮັດເບິ່ງ ຮັບຮອງວ່າແຊບແນ່ນອນເນາະ. ເຖິງຈະເປັນອາຫານເມນູບ້ານໆ ແຕ່ວ່າລົດຊາດກໍຮັບປະກັນຄວາມແຊບແຫຼະເນາະທຸກຄົນເນາະ. ແລ້ວດຽວຈັ່ງໃດເຮົາກໍມາເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ.